ສະບາຍດີ ໂອ້ ມື້ນີ້ເຮັດຫຍັງ? ເຮັດອັນນີ້ ເຮັດອັນທໍ່ແລ້ວເນາະ ໄປພຸ້ນນະ. ເຮັດແລ້ວ ມາໃສ່ນຳກັນກັບຜູ້ນັ້ນຫຼາຍ. ເຮັດລ້ານມາດູ ແຕ່ຕອນນີ້ນີ້ ກົວ ໂອ້ຍ ລາວຂະໜົມ ເນາະ ຂົນລຸກ ຂະໜົມຫຍັງ? ໄປເອົານີ້ກ່ອນ ນ້ອງລະ ດຽວນີ້ ອາຈີ ນ້ອງລະ ໂອ້ ເດີນທາງໄກພີ່ນ້ອງເນາະ ຈາກໄຊຍະມານີ້ກໍ 30 ກວ່າໂລ ໂອ້ຍ ນຳກັນຢູ່ນີ້ ແຊບຢູ່ບໍ່? ຍາ ປາແຕ່ນ້ອຍ ເດັ ກນ້ອຍຫຼາຍຄົນ ຍາ ໃຫ້ອີເນລາ ບ່າວເນີກໍບໍ່ເຄີຍກິນ. ໂອ້ຍ ດາກໍກິນໂຈລະ. ຈັບ ນ້ອງລະຈັບກິນເລີຍ ແມ່ເດ້ ແມ່ເດ້ ແມ່ຢູ່ໃນເຮືອນຕິ ແມ່ເດ້ ຈັກໜ້ອຍກິນອັນໃຫຍ່ອີກ ອັນໃຫຍ່ອີກ ເອົາໄປໃຫ້ເອື້ອຍໄພເດີ. ຊິ ບໍ່ເຄີຍກິນ. ຄັບ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ໂອ້ຍ ເມື່ອຍແຮງພີ່ນ້ອງເນາະ ເດີນທາງມາຈາກຕົວເມືອງ ອາກາດຮ້ອນແຮງມື້ນີ້ນະ. ບໍ່ແມ່ນແຕ່ມື້ນີ້ດອກ ທີ່ຜ່ານມານີ້ ແດດຮ້ອນແຮງພີ່ນ້ອງເນາະ ຈົນຢາກຫຼັບ ຂີ່ມໍໄຊເນາະ. ຕອນນີ້ກໍມາຮອດເຮືອນນ້ອງລາແລ້ວ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ໄປຫານ້ອງລາເລີຍ. ເລີກໂຮງຮຽນໄວແທ້ ອາຈານບໍ່ຄືນບໍ່? ຊັ້ນມື້ແລກນີ້ບໍ່ໄດ້ໄປໂຮງຮຽນບໍ່? ໄປ ໄປຢູ່? ໂດຍ ອໍ ໄປແລ້ວກັບມາແລ້ວ. ໂອ້ຍ ສະບາຍດີນ້ອງລາ. ສະບາຍດີ. ໂອ້ຍ ສະບາຍດີເອື້ອຍໄພນ້ອງລາ ສະບາຍດີ ນ້ອງຊົງ ຄົນງາມ ພີ່ນ້ອງພີ່ ສະບາຍດີ. ສະບາຍດີ. ບໍ່ສະບາຍດີ ບໍ່ໄດ້ກິນຂະໜົມເລີຍ. ພໍ່ແມ່ເດ? ພໍ່ແມ່ຢູ່ໃນເຮືອນ. ສະບາຍບໍ່? ສະບາຍຢູ່. ເນຍ ອໍ ແດດຮ້ອນແຮງ ໄຊຍະມາເມື່ອຍ ໄປເບິ່ງບຸນ ເບິ່ງບຸນ. ບໍ່ໄດ້ບົກ ມ່ວນຢູ່ບໍ່? ຫ້ອງນ້ຳເທື່ອບໍ່? ມ່ວນຢູ່. ໜ້ອຍໜຶ່ງ ຄົນບໍ່ຫຼາຍເທື່ອ ມື້ອື່ນ ມື້ອື່ນ ມື້ຮື. ນັກບັນກາ ສະບາຍດີ. ໂອ້ ມື້ນີ້ເຮັດຫຍັງ? ເຮັດອັນນີ້. ອໍ ບໍ່ໃຫ້ນ້ຳໄຫຼມາພີ້. ບໍ່ ເວລາເຮົາສະ ລ້າງນ້ຳບໍ່ໃຫ້ອອກ. ບໍ່ໃຫ້ນ້ຳໄຫຼມາພີ້ເນາະ. ເຮົາຕ້ອງເວົ້າແຮງໆ ເພາະນ້ອງລາຈຶ່ງໄດ້ຍິນເນາະ. ແມ່ນ. ເຮົາຄ່ອຍໆເນາະ ບໍ່ໄດ້ຍິນ. ថອດໃສ່ລູກຕອນເນາະ ລູກຕອນເຕຍ ເສຍງຕ້ອງລົດເນາະ. ອາຈີ ຊິແຊ ເພາະວ່າຢາກກວນມັນຈັ່ງໃດມັນ ບານປະຕູຍັງບໍ່ໄດ້ໃສ່ເທື່ອເນາະ. ບໍ່ໄດ້ໃສ່ເທື່ອ ອ້າຍເຄີຍບໍ່ມາປານນີ້. ເຄີຍບໍ່ມາເທື່ອ. ໂດຍ ເຄີຍມາແຕ່ໄດ້ໂບກເນາະ. ເຮັດຕົງນີ້ແລ້ວ ແລ້ວ. ອໍ ອັນນີ້ເຮັດແລ້ວເນາະ. ເຕີ ພໍ່ນ້ອງລາເຮັດຜູ້ດຽວເນາະ. ແມ່ນ. ປ້າ ເກັ່ງແທ້ ຍົກໂປ້ແຖມກ້ອຍ ປັບໝາກສິບ ປະສົມປູນຢູ່ນີ້ເລີຍ. ເຮົາກໍ່ນີ້ ເຮົາກໍ່ນີ້ຂຶ້ນເທິງເນາະ ແລ້ວເຮົາຕໍ່ຢູ່ເທິງນີ້ ແລ້ວກໍປະເລິກໄປພຸ້ນ ເວລາມີຂີ້ດິນແລ້ວມາຕົກໃຕ້ພຸ້ນ ມັນບໍ່ໄຫຼໄປພຸ້ນ. ອໍ ເຮັດອັນທໍ່ແລ້ວເນາະ ໄປພຸ້ນນະ. ເຮັດແລ້ວ ມາໃສ່ນຳກັນກັບຜູ້ນັ້ນຫຼາຍ. ຄັກໆໆ ພໍ່ນ້ອງລາເກັ່ງເນາະ ເຮັດຜູ້ດຽວກໍໄດ້. ແມ່ນ. ບໍ່ຕ້ອງງອນນາຍຊ່າງເນາະ. ນີ້ ນ້ອງລາ ຕາງໃສ່ຊື່ໆໄດ໋. ມັນບໍ່ຕ່ຳບໍ່? ໃສ່ປະຕູມັນບໍ່ອັນຄຸງບໍ່? ມັນບໍ່ຄຸງບໍ່ນີ້? ມັນບໍ່ຄຸງບໍ່? ມັນບໍ່ຄຸງບໍ່? ມັນ ບໍ່ເປັນຫຍັງ. ບໍ່ເປັນຫຍັງເລີຍ ມັນບໍ່ຖືກອັນນີ້ຕິ ບ່ອນເຮົາໃສ່ບານປະຕູນີ້. ລັອກມັນນີ້ນະ. ໂອ້ຍ ເຄີຍບໍ່ມາປານນີ້ ບໍ່ໄດ້ໃຊ້ຫ້ອງນ້ຳເນາະ. ແມ່ນ. ໃຊ້ຫ້ອງນ້ຳເກົ່າກ່ອນ. ໂດຍ. ໄປໃສເບິດແລ້ວ? ລືມ. ໄປຮຽນເດ້ ຍັງບໍ່ໄດ້ເລີກ. ບໍ່ໄດ້ໄປຫາຄຳນ້ອຍເທື່ອ. ເຕົ້າກວາເຈເດີ. ກວາເຈ ເຈກວາ ຊະກວາ. ຮະ ປ້າ ແດດຮ້ອນແຮງພີ່ນ້ອງເນາະ ມື້ນີ້ກໍຢາກຫຼັບເດ້. ນ້ອງປາຍົງກໍບໍ່ເລີກຮຽນເທື່ອບໍ່? ຈັກ. ຄັນລາວເລີກແລ້ວລາວມານີ້ບໍ່ ຫຼືວ່າໄປພຸ້ນ? ເລີກນະ ບາງທີກໍມາ ມານີ້ ໂທລະສັບ ໂດຍ. ອໍ ມານີ້ກ່ອນເນາະ. ໂດຍ ແຕ່ບາງທີກໍໄປຢູ່ພຸ້ນ ພໍ່ແມ່ບໍ່ຢູ່ເດ້ ລາວກໍໄປອາບນ້ຳ ກິນເຂົ້າເຊົ້າ. ອໍ ລອງໂທຫາປາຍົງດູ. ໂດຍ. ເຂົ້ານຳກັນ. ໂດຍ. ລອງໂທຫານ້ອງປາຍົງ. ມານີ້ ຜູ້ບ່າວນ້ອຍ ເຂົ້ານົມມາ ມານີ້ ນາຂະໜົມ ນາຂະໜົມ ມາ ປາໄດແລ່ນໜີແລ້ວຫັ້ນນະ. ອ້າວ ບອກໃຫ້ເອົາຂະໜົມ ບອກກ່ອນ ບອກໃຫ້ແລ່ນໜີ. ອ້າວ ປາໄດ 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 ມາ ມາ ມາ. ຜູ້ໃດມານີ້ໄດ້ກິນຂະໜົມ ຜູ້ໃດບໍ່ມາບໍ່ໄດ້ກິນ. ຢູ່ໃນເຮືອນ ປາຍົງ ຫາມາຮອດນີ້. ຮະ ມາຕອນໃດ? ຈັກ ບໍ່ເຫັນຄືກັນ. ອ້າວ ບອກວ່າຫາມາ ຕອນເຮົາເຂົ້າຫັ້ນເນີ. ເອີ ໜ້າຈະແມ່ນຢູ່. ຕອນເຮົາໄປເບິ່ງຫ້ອງນ້ຳເມື່ອກີ້ຕິ. ແມ່ນ ຢູ່ໃນເຮືອນ. ໄປສົ່ງ ປາຍົງມານີ້ກ່ອນ. ປາຍົງ ລະເນາະ. ອຸ້ມ ອຸ້ມມາ ອຸ້ມ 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 ອຸ້ມມານີ້. ອຸ້ມເລີຍ ອຸ້ມເລີຍ ອຸ້ມ. ເພື່ອອະໄລນະ? ອຸ້ມ ເພື່ອອະໄລເນາະ? ບໍ່ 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 ປາເດີ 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 ບໍ່ ບໍ່ ອຸ້ມປາໄດ ອຸ້ມປາເດີ. ເອົາ ຜິດຄົນເລີຍ. ເອີ ເຈົ້າປາເດີ ຜູ້ນີ້ແທ້ບໍ່ຢ້ານ. ອຸ້ມປາເດີ ອຸ້ມປາເດີ ເຈົ້າປາເດີ ອຸ້ມປາເດີ ອຸ້ມ ຢ້ານ ຢ້ານ ອຸ້ມມັນເລີຍ ອຸ້ມມັນເລີຍ. ເອົາ ກະນີ້ ອຸ້ມ ເອົາ ເດີ. ອັນນີ້ນີ້ຂີ້ອາຍທີ່ສຸດນີ້ນະ. ຕອນນັ້ນກິນເຂົ້າຢູ່ ຖາມວ່າແຊບບໍ່? ບໍ່ແຊບວ່າຊັ້ນ. ຖາມວ່າກ້າບໍ່? ຈິກ້າ ຈິກ້າ ແປວ່າບໍ່ແຊບ ແຕ່ວ່າ ແມ່ນ ຄຳໃຫຍ່ຂະໜາດເລີຍ. ຢ້ານບໍ່? ເພິ່ນລ້ານມາດູ. ແຕ່ຕອນນີ້ນີ້ ກົວ. ໂອ້ຍ ລາວຂະໜົມເນາະ ຂົນລຸກໝົດເລີຍນີ້. ຢ້ານ ເອົາໄວ້ໄປ ໄປນຳອ້າຍເນາະ. ໄປ ໄປເຈ ໄປເຈອ້າຍໄປ. ອາກວາ ໄປ ໄປເຈໄປ. ໂອ້ ປາໄດເລີຍ. ເອີ ໃສ່ ຍັງບໍ່ໄດ້ ບໍ່ໄດ້ເທື່ອ. ຢູ່ພຸ້ນ ບອກໃຫ້ມາ ບໍ່ມາ. ແມ່ນຫຍັງ ນ້ອງອາຊວນເນາະ? ບໍ່ ອ້າຍ ອ້າຍບໍ່? ອໍ ໂດຍ ອ້າຍອາຊວ. ອ້າຍອາຊວ. ໂດຍ. ເປັນຕາອີ່ຕົນເນາະ ຕົນຊວນ. ແມ່ນ. ສະບາຍດີ. ເອົາປາຕັ້ງມານັ່ງນີ້ກ່ອນ. ເອົານະ ນະ ເຮັດປາກະເທີຍ ບໍ່ເອົານະ ປາຍົງ. ທັກທາຍ FC ແລ້ວບໍ່? ທັກທາຍ ເອົານະ. ມີໄຟນ້ອງ ມາຂະໜົມ. ປາຍົງເນາະ ຂະໜົມ. ບໍ່ ເມື່ອກີ້ກໍກິນແລ້ວ. ເອົາໃຫ້ນ້ອງກັນ ເອົາໃຫ້ຫຼານ. ປາຍົງກິນຂະໜົມຫຼາຍແຮງແລ້ວ ເອົາມາໃຫ້ຕະຫຼອດ ເພິ່ນເບື່ອແລ້ວ. ໜ້າຈະກັນໄດ້ຫຼາຍແລ້ວກໍລາວສອງ ເປັນເກີດມາ 3 ໂມງກໍເລີກໂຮງຮຽນແລ້ວເນາະ. ບໍ່ ບໍ່ເກີດເລີຍແຫຼະ. ຕອນແລກນະຄືອາຈານບໍ່ຂຶ້ນ ຊິປົນຈົງເປ້ ຊິຊື້ຊິຂຶ້ນ ອາຈານນະ. ຊິຂຶ້ນ ຊິຂຶ້ນບໍ່? ຊິຂຶ້ນ. ນາຍຄູບໍ່ຂຶ້ນເນາະ ຊິຂຶ້ນເນາະ. ແມ່ນ ອາຈານບໍ່ຂຶ້ນ. ອ້າວ ກິນເຂົ້າກິນນ້ຳແລ້ວບໍ່ ຊ່ວງເຊົ້ານີ້? ບໍ່ ບໍ່ກິນເທື່ອ. ວ່າຕອນເຊົ້າຫຼືຕອນແລງ? ຕອນແລງນີ້ນະ. ບໍ່ ບໍ່ໄດ້ກິນເທື່ອ. ບໍ່ມີຫຍັງເຮັດກິນເທື່ອ. ໂອ້ ແຕ່ຕ້ອງນ້ຳເຂົ້າເລີຍ. ມັນເດີກັນເດ້ ຂຽດອີ່ຫຼີ. ນ້ອງລະ ເອີ ລືມ ຫາໄປເອົາອັນຂະໜົມມາຢູ່ກະຕ່າລົດນັ້ນ. ນ້ອງນະ. ເດີ. ໄດ້ອາຍ ໄປໄດ້ເນາະ ພີ່ອາຍເນາະ. ເປັນແກັດອັນນີ້ ເອີ ອັນນັ້ນ. ຕົວນີ້. ຈັກຄົນຢູ່ຫັ້ນ ຜູ້ດຽວຫວາ? ມັນຈະແລ່ນນັ້ນແຫຼະກ່ອນເນາະ. ຊ່ອງ ຊ່ອງໃຫຍ່ມາໄດ້ງາມນີ້ ສູງ ເປັນດາລາໄດ້ເລີຍ ຜູ້ໃຫຍ່ຜູ້ສູງ. ມານີ້ກ່ອນ ນີ້ກ່ອນ ຊົງ ບໍ່ນີ້ ຂະໜົມມາຫຍັງນີ້ ຮູ້ບໍ່? ຂະໜົມຫຍັງ? ຮະ? ຂະໜົມຫຍັງ? ໄປເອົານີ້ກ່ອນ ນ້ອງລະ. ດຽວນີ້ ອາຈີ ນ້ອງລະຮູ້ບໍ່? ມາຫຍັງ? ບໍ່ຮູ້. ບໍ່ ເປັນຫຍັງ? ພິຊຊາ. ບໍ່ແມ່ນ. ເຫັນຮູບນີ້. ຮະ? ເຄີຍກິນນະ? ເຫັນຮູບຕົວນີ້ກໍຮູ້ແລ້ວ ແມ່ນບໍ່? ບໍ່ແມ່ນຫວາ? ບໍ່ແມ່ນ. ເຄີຍກິນພິຊຊາບໍ່ຊັ້ນນະ? ບໍ່ເຄີຍ. ຄືຮູ້ຊັ້ນນະ? ອ້າວ ເຫັນເຂົາກິນ. ເຫັນເຂົາກິນ. ໂດຍ. ເຮົາກໍກືນນ້ຳລາຍຢູ່. ກໍກືນ. ເຫັນເຂົາກິນແລ້ວເຮົາກໍກືນນ້ຳລາຍຢູ່. ເປັນຕາແຊບ. ອໍ ອັນນີ້ບໍ່ແມ່ນພິຊຊາ ອັນນີ້ນະ. ບໍ່ແມ່ນ. ນີ້ ພາສາອັງກິດ ອ່ານພາສາອັງກິດໄດ້ບໍ່? ຮຽນພາສາອັງກິດໄດ້ບໍ່? ຮຽນບໍ່ເກັ່ງ ແຕ່ກໍອາດຈະແມ່ນພິຊຊາຢູ່. PISS ນະ. ພິຊຊາ. ຮະ? ພິຊຊາ. ເຊີໄພຣສ໌ນ້ອງລາ. ນ້ອງລາວ່າບໍ່ເຄີຍກິນເດີ ຕັ້ງແຕ່ນ້ອຍມາ. ບໍ່ເຄີຍ. ເຫັນເພິ່ນກິນຢູ່. ຜູ້ໃຫຍ່ໃຈດີເພິ່ນຊື້ໃຫ້. ເຂົາໄດ້ທັກຫານ້ອງລາແລ້ວຕິ ແມ່ນບໍ່? ເອີ ທັກຫາຢູ່ ແມ່ນ. ຜູ້ນັ້ນຕິ? ໂດຍ. ຜູ້ທີ່ໃຫ້ຊື້ຫັ້ນ. ໂດຍ. ເລາະຫາຮ້ານຂາຍພິຊຊາຢູ່ໃນເມືອງພີ່ນ້ອງເນາະ ອ້ອມໄປອ້ອມມາຢູ່ ໄປກອງບຸນຈຶ່ງເຫັນເຂົາໄປຂາຍຢູ່ໃນງານບຸນຊ້າງພຸ້ນເບິດ. ຊື້ມານີ້ມັນຈະມີລົດນັ້ນເດ້ ມັນເຜັດເດ້ ອັນເຜັດເດ້ ອັນບໍ່ເຜັດເດ້. ເດັກນ້ອຍກິນນຳເດ້ ໄດ້. ອ້າຍກໍບໍ່ເຄີຍກິນຈັກເທື່ອຕັ້ງແຕ່ເກີດມາ. ຫຼືວ່າເຄີຍກິນເທື່ອໜຶ່ງບໍ່ ໜ້ອຍໜຶ່ງ ລືມແລ້ວ ລືມແລ້ວ. ປາຍົງເຄີຍກິນບໍ່? ປາຍົງກໍບໍ່ເຄີຍກິນພິຊຊາ ພິຊຊາ. ອ້າຍກໍເຄີຍເຫັນແຕ່ເຂົາກິນຫັ້ນແຫຼະ. ແມ່ນ. ສາວລີກໍເຄີຍກິນຢູ່ ຢູ່ຫວຽດ ຫຼືວ່າອ້າຍກິນຢູ່ຫວຽດບໍ່ພິຊຊາ? ເຄີຍກິນເທື່ອໜຶ່ງຢູ່ນະ ຫຼືວ່າບໍ່ແມ່ນບໍ່? ຫຼືວ່າ ອໍ ບໍ່ແມ່ນກິນພິຊຊາໃດ ອ້າຍຄິດວ່າພິຊຊາອັນເຂົາອັນທອດໄຂ່ຫັ້ນນະ. ໂອ້ຍ ບໍ່ແມ່ນລະເນາະ. ບໍ່ແມ່ນ. ບ່າວນຶກກໍບໍ່ເຄີຍກິນພີ່ນ້ອງເນາະ. ມັນບໍ່ເໝາະສຳລັບຄົນທຳມະດາຄືບ່າວນຶກ. ມັນລາຄາມັນແພງ. ແມ່ນ. ຜູ້ໃຫຍ່ໃຈດີເພິ່ນຝາກເງິນມາ 500,000 ກີບ ຊື້ພິຊຊາສາມ ເອີ້ນຫຍັງເກາະ ສາມກ່ອງເນາະ. ໂດຍ. 395,000 ເງິນສົດຍັງເຫຼືອ 105,000 ກີບ ແຕ່ອ້າຍຊື້ອັນເບຍກິນໝົດແລ້ວ. ໂດຍ. ຕ້ອງຂອບໃຈນ້ອງລາເນາະ. ນ້ອງລາ ເພາະວ່າ ຂອບໃຈ. ບໍ່ ເພາະວ່າອັນຜູ້ໃຫຍ່ໃຈດີເພິ່ນຝາກເງິນມາ 500,000 ໃຫ້ຊື້ອັນພິຊຊາ. ຜູ້ໃຫຍ່ເພິ່ນກໍໃຫ້ບ່າວນຶກຊິມນຳແດ່ ສາວລີ ນ້ອງລາ ນ້ອງປາຍົງ ກັບເດັກນ້ອຍ ກໍກິນນຳກັນນີ້ແຫຼະ. ໂດຍ. ນີ້ສາມກ່ອງພີ່ນ້ອງເນາະ ລອງແກະເບິ່ງດູນ້ອງລາ. ເອີ ນັ້ນແຫຼະ ໄປຮອດຫຼັກ 18 ໂອ້ ຢູ່ກອງບຸນນັ້ນ ມັນຖືກເລີຍນະ. ໂອ້ ຕັດຜົມມາເລີຍເນາະ ງາມ. ນ້ອງລາບໍ່ເຄີຍກິນແທ້ໆນີ້ບໍ່? ຕັ້ງແຕ່ເກີດມາບໍ່ເຄີຍກິນພິຊຊາເນາະ. ເຫັນເຂົາກິນແລ້ວກໍກືນນ້ຳລາຍຢູ່ແມ່ນບໍ່? ແມ່ນ. ວ່າຍັງອຸ່ນຢູ່. ແມ່ນ ຍັງອຸ່ນຢູ່ ເຂົາອົບປະມານ 10 ນາທີ. ເປີດໄດ້ບໍ່? ເມື່ອກີ້ນີ້ເຂົາອົບນີ້ ເບິ່ງດູ. ໂອ້ຍ ຕິດ. ມັນຕິດບໍ່? ໂອ້ ເດີນທາງໄກພີ່ນ້ອງເນາະ ຈາກໄຊຍະມານີ້ກໍ 30 ກວ່າໂລ. ໂອ້ຍ ແຊບຢູ່ບໍ່? ອະລ່ອຍມາກເລີຍ. ນີ້ມັນບໍ່ແມ່ນອັນເຜັດຕິນີ້ນະ. ຕົວກຸ້ງ ກຸ້ງ ເອີ ຂາຍເດັກນ້ອຍ ເດັກນ້ອຍ. ໂດຍ. ເອີ ເອົາ ເອົາມີດມາ ແມ່ນບໍ່? ອ້າຍກໍບໍ່ເຄີຍກິນເດ້ ບ່າວນຶກບໍ່ເຄີຍກິນ ບໍ່ເຄີຍ ບໍ່ຮູ້ເຮັດແນວໃດຫັ້ນນະ ປາດຈັ່ງໃດຫັ້ນນະ. ໃນຕົວນີ້ເຂົາເຮັດມາເພື່ອຫຍັງ? ເຮັດມາເພື່ອຈັບຂຶ້ນ. ສຽບ ສຽບຂຶ້ນນະ. ຈັບເອົາແລ້ວເອົາມີດມາເຮັດ. ບໍ່ຮູ້ ເອົາມີດກໍໄດ້ຕິ ເຮົາເປັນຄົນບ້ານນອກ. ບໍ່ ເຂົາຈັບ ຈັບອັນນີ້ແລ້ວກໍເອົາມີດປາດ ປາດ ປາດ ປາດ. ເອົາ ອັນນີ້ມັນຈັບເນາະ ນີ້ວ່າຈັບ. ໂອ້ໂທ້ ເປັນຕາແຊບເນາະ. ອັນນີ້ກຸ້ງ ກຸ້ງ ອັນນີ້ມັນບໍ່ເຜັດພີ່ນ້ອງເນາະ. ເມື່ອກີ້ນີ້ເອົາອັນຕົວທີ່ບໍ່ເຜັດເດ້ ແລ້ວກໍຕົວເຜັດເດ້ ຕົວເຜັດແມ່ນຜູ້ໃຫຍ່ກິນ ຕົວທີ່ບໍ່ເຜັດ. ຄຳນ້ອຍ ນີ້ກ່ອນ ເຂົາໄປຫຼິ້ນຕິ ໄປຍັງ? ຮະ? ໄປຫຼິ້ນ ໄປຫຼິ້ນຢູ່ໃສ? ຮະ? ເຕະກະຕໍ. ໃສ່ກະແຕັບ ໃສ່ກະທີບນະ ໃສ່ທີບໜູນະ. ໂອ້ ມັນແທ້. ໂອ້ ໄປກິນອັນນີ້ກ່ອນ ກິນອັນນີ້ກ່ອນ. ນັ້ນໆ ນະ ບອກນ້ອງມາ ບອກອັນນັ້ນມາ. ເມື່ອກີ້ນ້ອງຊົງນີ້ຮູ້ກ່ອນໃດ໋ ເຄີຍກິນບໍ່? ເມື່ອກີ້ນ້ອງຊົງກໍຍັງຈະໄດ້ຮູ້ຢູ່ນະ ແຕ່ບໍ່ຮູ້ຊື່ຊື່ໆ. ປະຊົງໄປຫາໂທລະສັບ ອ້າຍໄດ້ເຮັດເອົາ. ເອົ້າ ບໍ່ ບໍ່ ປາດເລີຍ ປາດເລີຍບໍ່? ໃຫ້ສາວລີປາດກໍໄດ້ ມາ. ບໍ່ ອັນນັ້ນປາດໃຫ້ເດັກນ້ອຍຊື່ ເຮົາກິນຕົວອັນທີ່ມັນເຜັດມັນຢູ່. ໂດຍ ອັນນີ້ມັນປາດໃຫ້ເດັກນ້ອຍ ເຮັດອັນ ແຜ່ນໃຫຍ່ໄປເຮັດສອງແຜ່ນເລີຍຕິ? ແຜ່ນນ້ອຍໆກໍໄດ້ເດ້ ແຜ່ນນ້ອຍໆ ເພາະວ່າເດັກນ້ອຍຫຼາຍຄົນ. ບອກພໍ່ມາ ພໍ່ແມ່ເດ້ ມານັ່ງຢູ່ນີ້ ມາກິນນຳກັນຢູ່ນີ້. ຍ່າ ປາດນ້ອຍໆ ເດັກນ້ອຍຫຼາຍຄົນ. ຍ່າ ໃຫ້ອີເນລາໄປຢາມນຳພິຊາ. ມາຊີມ ບ່າວນຶກກໍບໍ່ເຄີຍຊີມຈັກເທື່ອ ບໍ່ເຄີຍກິນຈັກເທື່ອ ຕັ້ງແຕ່ເກີດມາພີ່ນ້ອງເນາະ. ເກຍ ເນາະ ພິຊາ ມາກິນພິຊາມາ. ເລີຍລອງຕໍ່ຕິດຕໍ່ ລອງຕໍ່ຢູທູບວ່າ ສາວລີບໍ່ເຄີຍກິນຢູ່ວ່າຊັ້ນ ກິນຢູ່ຫວຽດນາມ ຕອນໄປຮຽນຢູ່ຫວຽດ. ແລ້ວນີ້ ປາໄດ້ ປາໄດ້ ຖ້າເຄີຍກິນແລ້ວເນາະ ປາໄດ້ເຄີຍກິນແລ້ວ. ແມ່ນ ຕັກໜ້ອຍ ບອກເອື້ອຍເຜົາມາເດ້ ບໍ່ຕ້ອງອາຍ ອ້າຍບໍ່ໄດ້ກິນພິຊາໃດ໋. ເລີເອົາໂທລະສັບນະ ອ້າຍບໍ່ໄດ້ກິນພິຊາໃດ໋. ອີເນລາ. ບອກພໍ່ແມ່ມາແລ້ວບໍ່? ບອກລະ ມາ ບອກມາ ລ້າງມືກ່ອນ. ແກະເລີຍນ້ອງ ລະແກະອັນກ່ອງໃຫຍ່ດູ ເປັນຈັ່ງໃດ ໜ້າຕາເປັນຈັ່ງໃດ. ມັນມີອັນຕົວເຜັດເດ້ ຕົວນັ້ນຕິເຜັດບໍ່? ໂອ້ ອັນນີ້ກໍກຸ້ງເນາະ ອາດຈະແມ່ນຕົວນີ້ ລອງໄຂ່ຕົວນີ້ດູ. ປາດ ເປັນຕາແຊບແທ້. ເຫັນເດີ ຊິຖ່າຍຮູບເບິ່ງໜຶ່ງກ່ອນເດີ ນ້ອງແກະແລ້ວກະຈັບຈັ່ງຊີ້ ເອົາເບິ່ງ. ອໍ ອາດຈະເຜັດຢູ່ໃນຫັ້ນ. ເຜັດຢູ່ນີ້ຕິ. ເອົາ ດຽວເດີ ເບິ່ງກ້ອງໜ່ອຍ ຍິ້ມໆ ເຫັນແຂ້ວເດີ. ຄືວ່າໃກ້ໂພດ ດຽວ ເອົາໃໝ່ ເອົາໃໝ່ນະ. ເບິ່ງກ້ອງແດ່ນ້ອງຫຼ້າ ຍິ້ມ ຍິ້ມເຫັນແຂ້ວແດ່. ນ້ອງປາຍົງກໍຍິ້ມແດ່ ໜ້າບູດຫຼາຍ. ນີ້ລະ ພໍ່ນ້ອງຫຼ້າເຄີຍກິນຢູ່ເນາະ ແມ່ນບໍ່? ເຄີຍກິນບໍ່? ບໍ່ເຄີຍເນາະ. ບໍ່ເຄີຍກິນ. ໄປເຜົາເດ້ ບໍ່ເຄີຍ. ໂອ້ ບໍ່ເຄີຍຈັກຄົນ ມີແຕ່ສາວລີເຄີຍກິນເນາະ. ບ່າວເນີຍກໍບໍ່ເຄີຍກິນ. ໂອ້ຍ ດາວກໍກິນໂຈລະ. ເຄີຍເຫັນກໍບໍ່ຊື້ແຫຼະ ບໍ່ເຄີຍກິນເດ້ ບໍ່ເຄີຍກິນ ຢ້ານເບື່ອເນາະ. ເທີ ອ້າວ ມື້ນີ້ ໂດຍ ອ້າວ ຜູ້ນັ້ນເດ້ ເອີ້ນມາ ໃຫ້ກໍຕົວຜູ້ຢືນເນາະ. ມາແລ້ວ ເນາະ ພິຊາ ບໍ່ຕ້ອງອາຍເດີ. ອັນນີ້ໝູ່ຂອງຄຳນ້ອຍ. ໂດຍ ຂອບໃຈ ຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈ FC ເດີ. ຕົວນີ້ບໍ່ເຜັດ. ເອົາອັນນີ້ ນັ້ນດິ ເອົາ ເອົາໄດ້ ເອົາແມ. ເອົາ ນ້ອຍ ເອົາ ປາດີກ່ອນ ປາດີກ່ອນ. ໜ້ານະໂຈຈ້າ ຂະໜົມນະ. ເນາະ ຂະໜົມ. ອັນນັ້ນ ສີໜ້າບໍ່ກັດ. ຍັງບໍ່ເອົາ ຍັງເອົາ ເອົາ ເອົາ ໂອ້ຍ ຂີ້ອາຍ ຍ່າງໄປ ຍ່າງໄປ. ເອົາ ສາວລີເປັນເດັກເສີບແລ້ວ. ເອົາ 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 ເປັນເດັກເສີບແລ້ວ. ໂອ້ຍ ໂອ້ ເລົາເຕະ ໂຕຊິຍ້ອນເທົ່າເລົາເຕະຫໍ ນະ ຊິກະໃຈຊິມາໃຫຍ່ໆ ເດີ. ແຊບບໍ່? ເອີຍ ແຊບ ແຊບ ແຊບບໍ່? ໂອ້ ໄອ້ນີ້ກໍກືນນ້ຳລາຍຢູ່ນີ້ແລ້ວ. ຖ້າໃຫ້ເອື້ອຍລີເສີບກ່ອນ. ໂອ້ ຈິງຈຸດ. ໂອ້ຍ ບໍ່ໄດ້ລ້າງມືເດີບໍ່? ອ້າວ ໂດຍ ຂອບໃຈ. ຈ້ອງ ເອົາຈ້ອງ ເອົາ ມາຜູ້ສາວນ້ອຍນີ້ນະ ຊົງ ຊົງນີ້ອີກບໍ່ດົນ ຕື່ມປີໜຶ່ງກໍໃຫຍ່ເປັນຜູ້ສາວ. ເອົາອັນນີ້ເດ້ ໃຫ້ພໍ່ນ້ອງລາກິນໝູ່ດູ ອັນຕົວນ້ອຍນະ. ຕົວນີ້ຫວາ? ເອີ ນ້ອງລາຈັບ ພໍ່ນ້ອງລາຈັບກິນເລີຍ. ແມ່ເດ້ ແມ່ເດ້? ແມ່ຢູ່ໃນເຮືອນເດ້. ແມ່ເດ້? ເອີ ຈັກໜ້ອຍກິນອັນໃຫຍ່ອີກ ກິນອັນໃຫຍ່ອີກ. ໂອ້ ນ້ອງອາປົງບໍ່ໄດ້ກິນເນາະ ບໍ່ຢູ່. ແມ່ນລະ ອາປົງມາກັນ. ເອີ ເຂົ້າຈີ່ຊື່ຫຍັງ? ເຂົ້າຈີ່. ພໍ່ນ້ອງລາວ່າເຂົ້າຈີ່ຊື່ໆ ວ່າຊັ້ນ. ເອີຍ ກິນແມ່. ຄືເຂົ້າຈີ່ບໍ່? ເປັນຈັ່ງໃດ? ບໍ່ເຄີຍກິນຈັກເທື່ອໃດ ອັນນີ້ກໍໄດ້. ມັນມີກຸ້ງພ້ອມ. ໂອ້ ເດັກນ້ອຍຄືຊິມັກກຸ້ງຢູ່. ໂອ້ ຫຼາຍຢູ່ເນາະ ເບິ່ງດູ ມັນມີຈັກອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ພໍຢູ່ ໜ້າຈະພໍຢູ່. ໃຫ້ ໂອ້ ເຕີ ເອົານາກັນເຫລອ? ບໍ່ແຊບຕິ ເບິ່ງເວນກິນ. ເປັນຈັ່ງໃດ ບໍ່ແຊບຕິ ຖາມດູ ແຊບບໍ່? ບໍ່ກະໄດ້. ເອົ້າ ຄົນນີ້ກິນແລ້ວຕິ? ກິນແລ້ວ. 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 ກິນນີ້ໄໝ ກິນໄໝ ກິນກຸ້ງໄໝ. ໂອ້ ອັນນີ້ເຂົາໃສ່ໃຫ້ສອງອັນ. ແມ່ນ ເຂົາເພື່ອໃຫ້ອັນນີ້ຫຼາຍເນາະ ນ້ຳຈິ້ມ ນ້ຳຊອດ. ໂອ້ ມັນດູມັນດີບໍ່ເຈ ໂອ້ ຍັງດີ. ໂອ້ຍ ບໍ່ໄຫວແລ້ວ ຢາກກິນແລ້ວ ບໍ່ໄຫວແລ້ວ. ນ້ຳລາຍແຕກກ່ອນ. ນ້ຳລາຍແຕກແລ້ວ. ໂຈ້ ນ້ອງເກຍໄດ້ກິນແລ້ວ. ປາດ ຄັກ ຄັກ ຄັກ. ແມ່ເດ້ ແມ່ນ້ອງລາຄືບໍ່ເຫັນ? ຄືບໍ່ເຫັນ? ໃຫ້ກ່ອນ ແມ່ນ້ອງລາມາກິນອັນໃຫຍ່ນີ້. ແມ່ນ້ອງລາເອີຍ ມາກິນພິຊຊາໃຫຍ່ໆເດີ. ແມ່ນຫຍັງ? ນາງຈົງຢາກຫົວວ່າ ອີ່ພໍ່ວ່າເຂົ້າຈີ່ ແຊບຄືເຂົ້າຈີ່. ເຂົ້າຈີ່. ຄືເຂົ້າຈີ່ຫຍັງກໍ ເຂົ້າຈີ່ປາເຕ້ບໍ? ເອີ ແມ່ນ ເຂົ້າຈີ່ປາເຕ້. ມັນຈະຄ້າຍໆຄືກັນຕິບໍ? ແມ່ນ ອີ່ພໍ່ເລີຍວ່າ ບໍ່ ນຶກຄືເຄີຍກິນຢູ່ ແຕ່ວ່າມັນລືມແລ້ວ. ດົນແລ້ວແຫຼະ ເຄີຍກິນຢູ່ ແຕ່ລືມ. ໂອ້ ວ່າໄລປຽບຕາຢູ່. ກິນເລີຍ. ເອົາ ຈັບບໍ່ເລີຍ ນ້ອງປາຍົງ. ເອົາ ຈັບເລີຍ. ມາ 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 ສະບາຍດີ. ໂດຍ ມາ ມາ ແມ່ນ້ອງລາມາກິນ ຈັບເອົາເລີຍ. ຄັ້ງແລກໃນຊີວິດທຸກໆຄົນນະ ຢູ່ນີ້ນະ. ຕົວນີ້ບໍ່ເຜັດ ຕົວນີ້ ຄັ້ງແລກເບິດນີ້ ຄັ້ງແລກໃນຊີວິດເບິດ. ເປັນຫຍັງລູກບໍ່ກິນເດ້? ກິນນະ ມາ ມາ ນີ້ນະ ລອງເບິ່ງດູ. ໂອ້ ປະໂຫຍກມາໃສ່ລະ ອັນນີ້ ເປັນລ້າງມື. ເອົ້າ ພີ່ນ້ອງເນາະ ບ່າວນຶກລອງຊີມເບິ່ງ ເປັນຈັ່ງໃດພິຊຊາ. ກິນໄໝ? ຄືເຂົ້າຈີ່. ເອົ້າ ເອື້ອຍໃຜນ້ອງລາເດ້? ເອື້ອຍປ້ອງ. ນອນຈີ ນອນຈີ. ເອົາໄປໃຫ້ເອື້ອຍໃຜເດີ. ຊີ ບໍ່ເຄີຍກິນ. ແຊບ ແຊບ ແຊບ. ຕົວນີ້ລົດເຜັດບໍ່? ເອົາສອງອັນ. ແຊບບໍ່ນ້ອງລະ? ນ້ອງລີ. ງານບໍ່ກິນເທື່ອ. ເອີນະ ບໍ່ທັນກິນເທື່ອ. ເຈົ້າຂອງຍັງບໍ່ກິນເທື່ອເນາະ ຄົນອື່ນກິນກ່ອນແລ້ວ. ກິນແມ່ ກິນນຳກັນຈຶ່ງແຊບ. ກຸ້ງລະບໍ່ກິນເນາະ ຂ້ອຍລະກິນມານີ້. ຫື? ມັນແຫ້ງຫຍັງກໍກິນໝົດ. ເຂົ້າຈີ່ເນາະ. ຫື? ເຂົ້າຈີ່ ທັນກິນເທື່ອ. ເຂົາເຮັດດ້ວຍເຂົ້າຈີ່ເນາະ. ແລ້ວແຕ່ ເອົາໄປດູນະ. ແຊບ. ອະລ່ອຍ ຕົວນັ້ນແຊບກວ່າຕົວນີ້ບໍ່? ເບິ່ງ ລອງຊິມຕົວນີ້ດູ. ນະ ອັນນີ້ເຫັດບໍ່ນີ້? ໂອ້ ໃຫຍ່ແທ້ ກັດດູວ່າ. ໂອ້ ຕົວນີ້ໜັກແທ້ເນາະ. ໃຫຍ່ເດີ. ແຊບ. ປານໄດ້ຂຶ້ນສະຫວັນເນາະ. ແຊບ. ແມ່ນ. ປານໄດ້ຂຶ້ນສະຫວັນພີ່ນ້ອງ. ຂອບໃຈ ຂອບໃຈຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີເດີ. ແຊບບໍ່ລະ? ແຊບ. ມາເດີພີ່ນ້ອງ ກິນນຳກັນ. ເອີ້ນ FC ມາກິນນຳ ມາເດີ ມາກິນກັນເດີ. ເນາະ ນີ້ຄືຫອຍແຄງບໍ່? ຫອຍຫຍັງ? ກິນແລ້ວ. ເອົ້າ ນ້ອງອາຊົວເດ້. ນ້ອງແມ່ເຖົ້າ ເອົາໃຫ້ນະ. ຢາກກິນນ້ຳແລ້ວເນາະ. ເອົານ້ຳ ນ້ຳໄດ້ເຮືອນ ຄ່າເດີ. ນ້ອງຊົງ ເອົານ້ຳໄປ. ເປັນຫຍັງຈັ່ງຊີ້? ເອົານ້ຳມາໄປ. ບໍ່ມັກກິນ. ນີ້ກີ້ເອື້ອຍພາເອົາໄປໃຫ້ກິນ ແລ້ວວ່າບໍ່ມັກກິນ. ຮະ? ຄັ້ງແລກບໍ່ມັກກິນ. ບໍ່ມັກກິນນະ. ໂດຍ. ໂອ້. ເຫຼີ? ໂອ້ ເມື່ອກີ້ອັນນ້ອຍເດ້ ອັນໃຫຍ່ນີ້ມັນແຊບກວ່າເດ້. ອັນນ້ອຍນີ້ມັນເລິກ ບໍ່ຄ່ອຍນັ້ນ. ຖ້ານ້ອງລັດເອົານ້ຳໃຫ້ກິນເດີ. ມັນຊິມາກະຕີເດ້ ນີ້ຈະໄປສີເຈົ້າໄດ້ເຫຼື? ມັນກໍຫຼີເນາະ. ກິນພິຊຊາຄັ້ງແລກ ນ້ອງປາຍົງ. ថក់ເຂັມ ថក់ເຂັມ. ເຈົ້າກໍນອນຈະກ້າວ. ມັນເທົ່າກັນ. ກິນພິຊຊາຄັ້ງແລກ ນ້ອງຫຼ້າ ແຊບບໍ່? ໂຄດແຊບເລີຍ. ເອົາ ນ້ອງປາຍົງກິນແທ້ເດີ ແຊບ. ແຊບ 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 ພີ່ນ້ອງເນາະ. ຈ້າ. ອັນນັ້ນບໍ່ໄດ້ກິນເລີຍ. ອາກວາເນາະ ຊ່ວງມາເລີຍຕອນເນາະ. ອາກວາ ໂອ້ຍ ຕາຫຼຳ ອາກວາ. ຈັບໄປໃຫ້ເລີຍ ຈັບໄປໃຫ້ເລີຍ. ນ້ອງຊົງຈັບໄປໃຫ້ນ້ອງເລີຍ. ຈັບໄປໃຫ້ນ້ອງເລີຍ. ບາງທີກໍຂີ້ອາຍນະ ເຫັນເຮົາຢູ່ນີ້ຫຼາຍແລ້ວ. ມາແລ້ວ ມາແລ້ວ. ໂອ້ ເປັນຕາແຊບແທ້. ເບິ່ງ ເອົາກິນເລີຍ ບໍ່ຕ້ອງອາຍ. ອາຍ ຍິ້ມ ຍິ້ມ ຍິ້ມ. ເຈົ້າ ຍິ້ມງາມແທ້. ຄືບໍ່ສະບາຍຢູ່ເດ້. ອີ່ມຫຼາຍພີ່ນ້ອງ. ເທີ ຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍເດີເນາະ. ນະ ເອົານະ ສົ່ງມາ ມາກິນມາ. ຄັ້ງແລກໃນຊີວິດຂອງທຸກໆຄົນເນາະ ຍົກເວັ້ນສາວລີນະ. ສາວລີເຄີຍກິນຢູ່ນະ. ແມ່ນ້ອງຫຼ້າເດ້ ພໍແລ້ວບໍ່? ໃຫ້ແມ່ນ້ອງຫຼ້າ ນັ່ງນະ. ຍັງຜູ້ໃດມັກຂີ້ໄຫ້ລະ ເອົາຜູ້ນັ້ນ. ແຕ່ມັນເຜັດຕິ ກິນໄດ້ຢູ່ບໍ່ເຜັດນະ? ນີ້ເນາະ ຊິໄລ່ຍັງ ບໍ່ເຜັດປານໃດເນາະ. ເອົາເຜັດເອົາ. ໄດ້ ເຂົ້ານັ້ນຈ້ະ. ໂອ້ຍ ແຊບ. ອີ່ມບໍ່ນ້ອງຫຼ້າ? ອີ່ມ ສອງແຜ່ນອີ່ມເລີຍ. ສອງແຜ່ນອີ່ມເລີຍເນາະ. ແມ່ນ. ນ້ອງປາຍົງເດ້? ສາມ. ນ້ອງປາຍົງ ສາມແຜ່ນພຸ້ນ. ແຊບເນາະ ຄັ້ງແລກ. ຍັງກໍເອົາເດ້ ເອົາເດ້ລະ ຈະຊິມກະຕິກເອົາເດ້ເລີຍ. ນີ້ ກໍຍັງເອົານີ້ໃສ່ອີກກໍໄດ້. ມັນສົມໂພດເນາະ. ໂອ້ ໂທ້ໆໆໆ ມືລ້າງດ້ວຍສະອາດເນາະ ໃສ່ສະບູ. ລ້າງຢ່າງດີ. ນ້ອງເກຍກິນອີ່ມແລ້ວບໍ່? ກິນອີ່ມແລ້ວບໍ່? ແມ່ນລະເຈົ້ານະ ກິນລະ. ກິນເງິນ ຄ່າເຄື່ອງອັນນັ້ນໃຫ້ ກິນລະ ໃຫ້ ອັນນ້ອງເກຍອີກເດ້. ນ້ອງເກຍກິນຈັກແຜ່ນເກາະ? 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 ເກຍກໍໜ້າຈະໄດ້ລະ. ຮະ? ກໍໜ້າຈະໄດ້ລະ. ຈັກແຜ່ນ? ສອງ. ໂອ້ໂທ້ ເຮົາກິນຈັກຄົນ? ເບິ່ງດູ ໜຶ່ງ ສອງ 10 ປາຍ 10 ປາຍຄົນເນາະ. ອະໜ້ອຍກັບ 15 16 ຄົນພຸ້ນລະ. ໂອ້ ສາມກ່ອງພຸ້ນພີ່ນ້ອງເນາະ. ເຈັດຄົນພຸ້ນ. ຄຳນ້ອຍເດ້ເນາະ. ຄຳນ້ອຍກໍໄປພຸ້ນລະເນາະ. ແມ່ນ. ແລ້ວກໍໝູ່ຄຳນ້ອຍເດ້ນະ ກິນນຳເຮົາກິນ. ແມ່ນ. ຫຼາຍຄົນ ໂອ້ ເນາະ. ຕ່າງ ຕ່າງຊິ ເປັນເງິນເຫຼືອຊື້ພິຊາ ຜູ້ໃຫຍ່ເພິ່ນຝາກມາໃຫ້ຊື້ພິຊາ 500,000 ກີບ. ດີ ຊື້ພິຊາໝົດໄປ 395,000 ກີບ ເງິນສົດຍັງເຫຼືອ 105,000 ກີບເນາະ. ມອບໃຫ້ນ້ອງຫຼ້າເລີຍ ຊື້ບິກ ຊື້ຊໍ ຊື້ປຶ້ມໄປໂຮງຮຽນ. ເອົາ ນ້ອງຫຼ້າ ຂອບໃຈເດີ. ໂອ້ຍ ເອົາ ອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ ສາທຸ. ແຊບບໍ່ນ້ອງເກຍ? ແຊບ. ນ້ອງເກຍຄືຊິມັກຄັກເນາະ. ເທົ່າເດັກນ້ອຍຫຼາຍກິນ. ໂອ້ໂທ້ ມີບາງຄົນເນາະ ກິນໂຄດແຊບເລີຍ. ປາໂທ້ ຕັ້ງໃຈກິນຂະໜາດເລີຍເນາະ. ຢ່າເບິ່ງເດີ. ເທີຜູ້ສາວນ້ອຍກິນໂຄດແຊບເລີຍ. ທັງເບິ່ງໂທລະສັບ ທັງກິນ. ຕັ້ງໃຈກິນຂະໜາດເລີຍ. ເອົາ ກິນເຂົ້າໄປ ເອົາ ກິນເຂົ້າໄປ. ຍັງບໍ່ຮູ້ສຶກໂຕເທື່ອ. ເອົາ ກິນເຂົ້າໄປ ກິນເຂົ້າໄປ. ໂອ້ຍ ແຊບແຮງ. ໂອເຄ. ສົມພໍ່ບຸນລົມນີ້ດີສຸດແລ້ວ. ຮະ? ອໍ ຂາຕັ້ງນ້ອງຫຼ້າ ມັນຍັງຢູ່ໄດ້ຢູ່ເນາະ ສາມຂາ. ປົກກະຕິລະສີ່ຂາ ແລ້ວມັນອອກມາຂາໜຶ່ງ. ມັນຄົນລະນັ່ງແລ້ວມັນກຸກກັກກຸກກັກຢູ່ເດ້. ສົມພໍ່ສຸດເນາະ. ແຕ່ແຊບຄັກພີ່ນ້ອງເນາະ ຜູ້ສາວນ້ອຍກິນ. ແຕ່ແຊບຄັກ ນ້ອງປາດິດ ນ້ອງປາດິໄກ່. ໂອ້ ແຜ່ນໃຫຍ່ເນາະ ຜູ້ສາວນ້ອຍຫັ້ນນະ. ຍັງບໍ່ຮູ້ສຶກຕົວອີກນີ້ ຍັງເບິ່ງໂທລະສັບເສີຍ. ຮູ້ສຶກຕົວແລ້ວບັດນີ້. ປາດິກິນແດ່ ອ້າຍກິນແດ່. ມາ ອ້າຍກິນແດ່. ອ້າວ ປ້ອນອ້າຍແດ່. ອ້າວ ບໍ່ໄດ້ຂີ້ຖີ່ໃດ ອ້າຍຢອກຊື່ໆ. ກິນເລີຍ ກິນເລີຍ ອ້າຍຢອກດ່າຊື່. ດ່າ ດ່າຊື່. ປາເຕີ ນ້ອງປາດິປາເດີເນາະ. ໄດ້ກິນແຊບແຮງ. ຊື່ຫຍັງເກາະຜູ້ນີ້? ອາກວານ. ແມ່ນ ອາກວາ. ອາກວາ. ງາມຂະໜາດ. ຮະ? ມືງາມຂະໜາດ. ມີແຕ່ພິຊຊາຢູ່ນີ້. ໂອ້ຍ ແຊບຄັກອີ່ຫຼີເນາະ. ໂອເຄ ອ້າຍກັບກ່ອນເດີ. ໂດຍ ນ້ອງ ຫຼ້າ ໂດຍ ໄຂ່ຫ້ວຍເດ້. ມື້ແລງເລກຫຍັງອອກ ນ້ອງຫຼ້າ? ເອົາເລກມ້າໄປ. ເອົາເລກມ້າໄປ ເຫັນມ້າຢູ່ນີ້. ເອົາເລກມ້າ ເລກມ້າແມ່ນວ່າຫຍັງ? 11519. 11519. ຮະ? ຮະ? 115191. 51 11 11519. 519. 115191. 51115199. ອີ່ຫຍັງກໍຄ້າຍໆຄືກັນໝົດນະ. 5191. 115191. ມື້ແລງເອົາເລກມ້າເດີ. FC ເອົາເລກມ້າເດີ ມື້ແລງເນາະ ພັດທະນາວັນສຸກ. ມື້ວານ ມື້ກ່ອນນີ້ນ້ອງປາຍົງວ່າ ພໍດີອ້າຍຊື້ອັນຂາໄກ່ໃຫ້ເນາະ ແລ້ວບັດນີ້ ໂດຍ ນ້ອງປາຍົງວ່າເອົາເຫຼັກໄກ່ເດີວ່າຊັ້ນ ສຸດທ້າຍແລ້ວອອກເຫຼັກອຽນ. ອ້າຍກໍຖືກຢູ່ ເພາະວ່າເອົາຫຼາຍນະ. ສັດນ້ຳນີ້ເອົາເບິດ. ໂດຍ ປາໃຫຍ່ປານ້ອຍ ກົບ ອີຫຍັງເດ ອຽນ ຫອຍ ກຸ້ງ ປູ ບໍ່ເອົາແຕ່ອັນປູເຕົາ. ຖືກຕຳໝາດເຫຼັກອຽນ ແຕ່ຖືກແຕ່ 2,000 ກີບຊື່ໆ. ອ້າວ ໄດ້ແຕ່ 120,000 ກີບ ຊື້ຢູ່ແອັບຫັ້ນນະ ແອັບອິນຊີ. ໂດຍ ແອັບຫວຍພັດທະນາລາວ. ໂອເຄ ຂອບໃຈຂອບຄຸນ FC ເດີ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ທີ່ຊື້ພິຊຊາໃຫ້ກິນຄັ້ງແລກເນາະ. ແຊບແຮງພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ກະບ່າວນຶກ ນ້ອງຫຼ້າ ແລະກະສາວລີ ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ ບາຍບາຍ.